ປະທານສູນກາງສະຫະພັນກຳມະບານລາວ ໄດ້ລົງເຄື່ອນໄຫວຢ້ຽມຢາມບໍລິສັດພັດທະນາກະສິກຳລາວຍີ່ປຸ່ນ ຊຽງຂວາງ ຈຳກັດ, ຊຶ່ງໄດ້ເບິ່ງຂັ້ນຕອນໃນການຜະລິດອາຫານສັດ, ການລ້ຽງງົວນົມ ແລະ ກໍການປະຕິບັດໜ້າທີ່ຂອງພະນັກງານກຳມະກອນທີ່ຢູ່ໃນບໍລິສັດນັ້ນຕື່ມອີກ. ທ່ານ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ ໄດ້ລົງເຄື່ອນໄຫວຢ້ຽມຢາມບໍລິສັດພັດທະນາກະສິກຳລາວຍີ່ປຸ່ນແຂວງຊຽງຂວາງ ຈຳກັດ, ຊຶ່ງໄດ້ຮັບຟັງລາຍງານສະພາບຄວາມເປັນມາ ແລະ ການດຳເນີນທຸລະກິດຂອງບໍລິສັດ. ຫຼັງຈາກນັ້ນໄດ້ລາຍງານການຈັດຕັ້ງປະຕິບັດວຽກງານກຳມະບານໃນໄລຍະທີ່ຜ່ານມາ, ໂດຍພາຍຫຼັງທີ່ໄດ້ຮັບການສ້າງຕັ້ງກຳມະບານຮາກຖານບໍລິສັດພັດທະນາກະສິກຳລາວຍີ່ປຸ່ນ, ຄະນະປະທານກຳມະບານຮາກຖານ ໄດ້ເອົາໃຈໃສ່ໂຄສະນາ, ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານ, ກຳມະກອນພາຍໃນບໍລິສັດ ໃຫ້ເຂົ້າໃຈເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງອົງການຈັດຕັ້ງກຳມະບານ, ລວມເຖິງຜົນປະໂຫຍດໃນການເຂົ້າເປັນສະມາຊິກກຳມະບານ, ເພື່ອເຮັດໃຫ້ເຂົາເຈົ້າໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ແລະ ມີຄວາມສົນໃຈເຂົ້າເປັນສະມາຊິກກຳມະບານ ເພື່ອໃຫ້ໄດ້ຮັບການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ, ຊຶ່ງແຜນການຂອງຄະນະປະທານກຳມະບານຮາກຖານໃນ 6 ເດືອນຕົ້ນປີ ຈະຂະຫຍາຍສະມາຊິກກຳມະບານໃຫ້ໄດ້ 80% ຂອງພະນັກງານກຳມະກອນຢູ່ໃນບໍລິສັດ. ຈາກນັ້ນ, ປະທານສູນກາງສະຫະພັນກຳມະບານລາວ ໄດ້ລົງຢ້ຽມຊົມຂັ້ນຕອນການຜະລິດອາຫານສັດ, ການລ້ຽງງົວນົມ, ການຮີດນົມງົວ, ການປະຕິບັດໜ້າທີ່ຂອງພະນັກງານກຳມະກອນຢູ່ບໍລິສັດຕື່ມອີກ.